ແນວທາງນະໂຍບາຍການສຶກສາແຫ່ງຊາດໃນໄລຍະໃໝ່, ໂດຍສະເພາະແມ່ນວຽກງານການສຶກສາສູງ ກໍເປັນວຽກງານໜຶ່ງທີ່ມີບົດບາດສຳຄັນ ແລະ ເປັນໃຈກາງໃນການພັດທະນາຊັບພະຍາກອນມະນຸດ ຕາມສາມລັກສະນະຫ້າຫຼັກມູນຂອງການສຶກສາແຫ່ງຊາດ. ໂຮງຮຽນ ມຕ ພະສົງເມືອງເລົ່າງາມ ກໍມີໜ້າທີ່ດຳເນີນການຮຽນການສອນ ສົ່ງຄວາມຮູ້ໃນທາງພຸດທະສາສະໜາ ປະກອບມີທຳມະ, ວິໄນ, ພາສາບາລີ ແລະ ພະໄຕປິດົກ ໃຫ້ແກ່ພະສົງສາມະເນນ ເພື່ອນຳເອົາຫຼັກທຳຄຳສັ່ງສອນຂອງພຸດທະອົງໄປເຜີຍແຜ່ໃຫ້ເກີດປະໂຫຍດຢ່າງກວ້າງຂວາງແກ່ສັງຄົມ. ນອກຈາກນີ້ຍັງໃຫ້ຄວາມຮູ້ທາງຄະດີໂລກໄປພ້ອມໆກັນ ເພື່ອກໍ່ສ້າງຊັບພະຍາກອນມະນຸດ, ສ້າງຄົນໃຫ້ມີຄວາມຮູ້ ຄວາມສາມາດໃນດ້ານຕ່າງໆ ແລະ ຕອບສະໜອງກັບຄວາມຮຽກຮ້ອງຕ້ອງການໃນການພັດທະນາເສດຖະກິດສັງຄົມ ແລະ ນຳເອົາປະເທດຊາດຂອງພວກເຮົາໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ